ສະບາຍດີທຸກຄົນ, ມື້ນີ້ເຮົາຈະມາຄິດໄລ່ບົດຄຳຖາມຄົ້ນຄວ້າສອບເສັງວິຊາເລກທຸລະກິດລະດັບວິທະຍາໄລເນາະ. ມາເບິ່ງຂໍ້ທີໜຶ່ງກັນເລີຍ. ນັກທຸລະກິດສີ່ຄົນລົງທຶນຮ່ວມກັນເພື່ອດຳເນີນທຸລະກິດຢ່າງໜຶ່ງ. ຜູ້ໜຶ່ງໃຊ້ເງິນລົງທຶນ 120,000, ຜູ້ທີສອງ 90,000, ຜູ້ທີສາມ, ຜູ້ທີສີ່, ຜູ້ທີຫ້າ. ບໍ່ມີຜູ້ທີຫ້າເນາະ, ມີແຕ່ຜູ້ທີສີ່. ບາດນີ້ ຈົ່ງປຽບທຽບການລົງທຶນຂອງທັງສີ່ຄົນໃນຮູບແບບອັດຕາສ່ວນ. ນີ້ ຜູ້ລົງທຶນຫຼາຍກໍຫຼາຍນະ, ຜູ້ລົງທຶນໜ້ອຍກໍໜ້ອຍນະ. ຈະມີອັດຕາສ່ວນເທົ່າໃດ? ກ່ອນອື່ນຈະຫາອັດຕາສ່ວນໄດ້ ເຮົາຕ້ອງລວມຍອດການລົງທຶນກ່ອນນະ, ກໍຄື all ເທົ່າກັບເນາະ, all equal ແລ້ວກໍລວມຍອດອອກມາເປັນ 300,000 ເນາະ, ຍອດເປັນ 300,000 ລະ. ຢາກໄດ້ອັດຕາສ່ວນ ຫຼືວ່າຢາກໄດ້ເປີເຊັນເນາະ, ເຮົາຈະເທົ່າກັບ ເອົາເງິນລົງທຶນນັ້ນມາຫານໃຫ້ຍອດທັງໝົດ. ຍອດທັງໝົດມັນຢູ່ບ່ອນເກົ່າ, ເຮົາກໍເລີຍຕ້ອງກົດ F4 ລັອກມ້ຽນເນາະ, Enter ໄປ. ນີ້ກໍຄືຍອດລົງທຶນ ເປັນເປີເຊັນການລົງທຶນເນາະ. ນີ້ເປັນມຸມມອງຂອງເສດເນາະ. ຖ້າເກີດວ່າເຮົາຢາກມາເບິ່ງເປັນເປີເຊັນ ກໍຕ້ອງມາກົດໝ່ອງເປີເຊັນນີ້. ແຕ່ຖ້າເກີດວ່າເປັນ general ແບບເມື່ອກີ້ນີ້ ກໍຈະເປັນແບບ ເປັນຕົວເລກມາເລີຍເນາະ. ນີ້ຂໍ້ທີໜຶ່ງ ຈົ່ງປຽບທຽບການລົງທຶນຂອງທັງສີ່ຄົນໃນຮູບແບບອັດຕາສ່ວນ. ເຂົາເຈົ້າບໍ່ຢາກເບິ່ງແບບເສດສ່ວນ, ແຕ່ບໍ່ຢາກເບິ່ງແບບເສດ ແລ້ວກໍບໍ່ຢາກເບິ່ງແບບເປີເຊັນເນາະ, ເຂົາເຈົ້າຢາກເບິ່ງແບບເປັນອັດຕາສ່ວນ. ເຮົາກໍເລີຍຕ້ອງມາຄລິກຂວາ ຫຼືວ່າຄລິກໃສ່ບ່ອນນີ້ກໍໄດ້ ຂຶ້ນມາ. ຢູ່ນີ້ມັນເປັນ fraction ນະ, ເປັນອັດຕາສ່ວນທີ່ເຮົາສາມາດເລືອກໄດ້, ແຕ່ເຮົາຈະເຮັດເອງເນາະ, ຄື custom ແລະ ເຮົາຈະລຶບຕົວນີ້ອອກ. ເຮົາຈະໃສ່ເຄື່ອງໝາຍຖາມ, ເຮົາຄາດວ່າອັດຕາສ່ວນຢູ່ຕົວເທິງຈະເປັນ ມີສອງຕົວເລກ ຫຼືວ່າຢູ່ລຸ່ມມີສອງຕົວເລກຊີ້ ກໍໂອເຄໄປເລີຍນະ. ນີ້ກໍຄືຜົນອອກນັ້ນເອງ. ແລ້ວຈະເກີດຫຍັງຂຶ້ນຖ້າເຮົາຄລິກຂວາ format cell ໄປບ່ອນເກົ່າເນາະ ແລະ ເຮົາເພີ່ມເຂົ້າໄປ, ຖ້າເຮົາຄາດເດົາວ່າຈະມີສາມຕົວເລກຢູ່ທາງກ້ອງ ນີ້ ມັນຈະເພີ່ມໄລຍະວ່າງເຂົ້າມາ. ສັງເກດເບິ່ງນະ ຕອນທຳອິດນີ້ ຕອນທີ່ມີໝາຍຖາມສອງອັນ, ຕອນທີ່ມີໝາຍຖາມສາມ ນີ້ ມັນເພີ່ມໄລຍະວ່າງເຂົ້າມາ. ນີ້ຄືຄຳຕອບຂອງຂໍ້ທີໜຶ່ງ. ຂໍ້ທີສອງ ສົມມຸດການລົງທຶນດຳເນີນທຸລະກິດດັ່ງກ່າວໄດ້ຮັບຜົນກຳໄລ 90,000 ຈະແບ່ງຜົນກຳໄລດັ່ງກ່າວໃຫ້ສີ່ຄົນໃນອັດຕາສ່ວນຂອງເງິນລົງທຶນຈັ່ງໃດເນາະ? ກໍເລີຍຜົນກຳໄລມາເລີຍກະ 90,000. ນີ້ກໍເຮົາຈະໃສ່ຂັ້ນພັນນະ separator ເຂົ້າໄປ. ນີ້ກະຫຍັບ decimal ນີ້ ແລະ ການລົງທຶນໄດ້ 90,000 ເນາະ, ແບ່ງຕາມອັດຕາສ່ວນນີ້ເນາະ, ເຮົາກະເທົ່າກັບ ຢາກຮູ້ວ່າ 2 ຕໍ່ 5 ຂອງ 90 ເປັນເງິນເທົ່າໃດເນາະ, ກະເອົາ 2 ສ່ວນ 5 ນີ້ໄປຄູນໃຫ້ 90,000. ເຮົາຈະລັອກໝ່ອງ F7 ໄວ້ໂດຍການກົດ F4 ນີ້ ແລ້ວກະ copy ລົງມາເລີຍ. ແລະ ຕົວນີ້ກໍແມ່ນຜົນກຳໄລທີ່ແບ່ງປັນມາແລ້ວເນາະ, ກໍຄືເປັນຄຳຕອບຂອງຂໍ້ 2 ນັ້ນເອງ.